ໜໍ່ໄມ້ນີ້ຂາຍແນວໃດ? ເຕາະ 30. ເຕາະໜຶ່ງ 30. ໂອ້ ເອົາຫຍັງເນາະ ໄປຕ້ອນສາວພະວະນີ້ເນາະ ຂາມເນາະ. ໂອ້ ສົ້ມປະທະຫວານ. ເຮັດຄາວດຽວແລ້ວມາໂບກໜ້າກໍໄດ້ນີ້. ມັນຂາວ ເຂົ້າກັນອຳລຳເລີຍເດ້ພີ່ນ້ອງ. ເອົາ ຈັ່ງໜັກຢູ່ບໍ່ ເບິ່ງກ່ອນເດີ. ໂອ້ ໜັກສົມຄວນຢູ່ເດ້ ເພິ່ນວ່າເບົາ ເພິ່ນມັກເບົາເນາະ. ເອົາ ອັນນີ້ ເປັນຕົວດວງນະ ເບິ່ງ ເປັນດວງ ເປັນໂຕຢູ່ໃນເລີຍ. ແມ່ນຫຍັງເຮັດບໍ່ແມ່ນ? ເອົາ ເຮົາແພັກເຄື່ອງ ເຮົາຕອບ ແພັກແລ້ວລະ ຕອບແຊັດ. ຕອນນີ້ເຈົ້າມາເຮັດວຽກຕອບແຊັດຢ່າງດຽວແມ່ນບໍ່? ແດງໆລະສົດແມ່ນບໍ່? ບໍ່ ຄ່ອນຂຽວ ອັນແບບຍັງບໍ່ນັ້ນແຫຼະ. ຄັນວ່າມັນດົນມັນກະຫ່ຽວ. ແມ່ຄ້າເຂີນໄດ໋ ຄັ້ງແລກໃນຊີວິດບໍ່ມີໃຜປ້ອນ. ລອງເບິ່ງ. ໂອ້ ເຂີນເຮົາ. ແຊບບໍ່? ອ່ະ ແຊບ. ບ່າວບ້ານນາກາຍຢ່າເຮັດໃຈດຳ ຜ່ານມາຄູນຄຳ ແວະແດ່ເດີ ຢ່າໃຈດຳຫຼາຍ ກະຮູ້ຢູ່ດອກ ວ່າເພິ່ນບໍ່ໄດ້ໃສ່ໃຈ ຮັກຂອງເພິ່ນຢູ່ກັບຜູ້ໃໝ່ ບໍ່ແຄດອກແຄ່ແຟນເກົ່າ ແຕ່ບໍ່ໄດ້ຫວັງອີ່ຫຍັງເດລະ. ຢູ່ບ້ານກະວະເດີພີ່ນ້ອງເອີຍ. ຕອນນີ້ກະຊິຊື້ອີ່ຫຍັງຈັກຢ່າງໄປຕ້ອນສາວກະວະຈັກໜ້ອຍໜຶ່ງກ່ອນ. ເອົາ ທັກທາຍສະບາຍດີກັນອີກຄັ້ງໜຶ່ງພີ່ນ້ອງ ກັບບ່າວເຕີນຄຳນາກາຍ ດົນໆຈັ່ງໄດ້ອອກມາໄປຊີ້ເທື່ອໜຶ່ງ. ມື້ນີ້ຊິເອົາອີ່ຫຍັງໄປຕ້ອນສາວກະວະຈັກໜ້ອຍ ດຽວເລືອກເບິ່ງກ່ອນ. ໄປ ເຮົາຢູ່ບ້ານກະວະ ດຽວຊື້ອີ່ຫຍັງໄປຕ້ອນສາວກະວະໜ້ອຍໜຶ່ງ. ຊື້ເຄື່ອງຢູ່ບ້ານກະວະໄປຕ້ອນສາວກະວະ ແບບຊີ້ກະໄດ້ບໍ່? ໄດ້ນາເນາະ. ໂອ້ ອັນນີ້ໂຕມິມແມ່ນບໍ່? ເທົ່າໃດໂຕມິມນີ້? 40 40 ຫວາ? ເອົາ ຄືຖືກແທ້. ເນາະ ແນວຢາກໄດ້ເງິນເນາະ. ໂອ້ ເປັນຕາແຊບແທ້. ເປັນຕາແຊບແທ້. ໂອ້ ບີບເອົານ້ຳມັນກະຍັງມີໄດ໋ນີ້ເນາະ. ປົກກະຕິສາວກະວະນີ້ມັກກິນຫຍັງ? ໂອ້ ໝາກກອກ ແກງໜໍ່ໄມ້. ສາວກະວະມັກກິນແກງໜໍ່ໄມ້. ມິມກະມັກ. ອັນນີ້ໝາກກອກ ໝາກກອກກິນຟານ. ເອົາໝາກກະບົກນີ້ບໍ່ເນາະ ໄປຕ້ອນເພິ່ນເນາະ. ມັກຢູ່ບໍ່ສາວກະວະນີ້? ໂອ້ ອັນນີ້ ອັນເຜືອກ ອັນນີ້ລະ ເອົາອັນນ່າ ໄປໜຶ້ງກິນເນາະ. ເອົາມາຫຍັງອັນນີ້? ໂອ້ ຂາຍຮອດກ້ອນຂີ້ດິນບາດນີ້. ມັນລະແຊບແທ້. ໂອ້ ມັນເປັນຢູ່ບໍ່? ໃສ່ໄຂ່ມົດຈະຊື້ນີ້ ທອດໃສ່ໄຂ່ໄກ່. ໂອ້ ຊິບໍ່ຕັ້ງສົ່ງຂຶ້ນໂກໂດເລີຍບໍ່? ໂດຍ ອາຫານຕ່າງຊາດ. ດຽວຊື້ຊ່ອຍ ດຽວຊື້ຊ່ອຍ. ອັນນັ້ນເຮັດຫຍັງຢູ່ອັນນະ? ເກັບມະຂາມອັນນີ້. ໂດຍ. ເອົ້າ ມະຂາມສົ້ມບໍ່ນີ້? ໂອ້ ເບິ່ງ ເອົາຊ່ອຍແດ່ ເອົານີ້ຊ່ອຍ. ມາ ຈັ່ງໃດກໍຊື້ ອຸດໜູນຊ່ອຍ. ເອົາ ນີ້ບ້ານກະວະເດີ ບ້ານກະວະ ແມ່ນລະເນາະ ບ້ານກະວະ. ບ້ານກະວະ ເມືອງມະຫາໄຊ ແຂວງຄຳມ່ວນ. ໜໍ່ໄມ້ນີ້ຂາຍແນວໃດ? ເຕາະ 30. ເຕາະໜຶ່ງ 30. ໂອ້ ເອົາຫຍັງເນາະ ໄປຕ້ອນສາວກະວະນີ້ເນາະ. 40. ເອົາສອງເຕາະ ເຕາະ 25 ຂາຍ. ເບິ່ງ ເອົາໂຕນີ້ຊະ ຊິຊ່ອຍເຈົ້າຊະ ໂຕນີ້ເບິ່ງ ເປັນ 40 ວ່າຕິ ເປັນ 50 ມາເນາະ ກັບມະຂາມເນາະ. ໂອ້ ສົ້ມປະທະຫວານ. ເຮັດຄາວດຽວແລ້ວມາໂບກໜ້າກໍໄດ້ນີ້. ເຂົ້າກັນອຳລຳເລີຍເດ້ພີ່ນ້ອງ. ເອົາ ຈັ່ງໃດກໍ ຟິວດີ. ດຽວເອົາໂຕນີ້ຊ່ອຍ ເບິ່ງ ຍ່າງມາເບິ່ງດູທາງພີ້ເບິ່ງ ກຳລັງເຮັດໄປສັງ ແມ່ເຖົ້າແກະມະຂາມ. ໂອ້ ແມ່ເຖົ້າແກະມະຂາມ. ມະຂາມເອົາມາໃສແມ່? ອ້າວ ຫາຊື້ເອົາແລ້ວ. ໂອ້ ໄດ້ໄປຊື້ເອົາມະຂາມນີ້ກັນເນາະ. ຊື້ໃນກົກມັນ. ອໍ ຊື້ໃນກົກມາແລ້ວມາແກະ ມາແກະໄວ້ໃນນີ້ແຫຼະ ເອົາມາຂາຍ. ມາຂາຍ ແມ່ຄ້າເຂົາມາເອົາຢູ່ນີ້. ເຫັດບົດ ເຫັດບົດ ອັນນີ້ແຫຼະແມ່ນເຫັດບົດຂົນເນາະ. ເຮົາບໍ່ເຄີຍກິນເດ້ເຫັດບົດຂົນນີ້. ມັນກໍຄືເຫັດບົດທຳມະດານີ້ບໍ? ເທົ່າແຕ່ມັນມີຂົນເນາະ. ແຊບຢູ່ ມັນຍັງນ້ອຍຫະ. ນີ້ພີ່ນ້ອງນີ້ ບ່າວຕຽງບໍ່ເຄີຍກິນເຫັດບົດຂົນ. ກິນແຕ່ໂຕບໍ່ມີຂົນ. ພີ່ນ້ອງໄດ້ມັກໂຕມີຂົນ ຫຼື ໂຕບໍ່ມີຂົນ ພີ່ນ້ອງ. ອັນນີ້ເປັນບ້ານກະວະນ້ອຍ ທີ່ວ່າເພິ່ນອອກມາຈາກບ້ານເຍີຫັ້ນແຫຼະ ແລ້ວອອກມາ ໜ້າຈະຢູ່ສວນຢູ່ຫຍັງເນາະ ທຳອິດເນາະແມ່ເນາະ. ເປັນສວນ. ເອີ ເປັນສວນ ອອກມາຢູ່ ທີ່ຈິງກໍຕິດໆກັນເລີຍໄດ໋ພີ່ນ້ອງເອີຍ ແປະໆກັນເລີຍ. ເອີ ທ່ານນີ້ເທົ່າໃດແມ່? 23. 23 ໄມ້ຫຍັງ? ໄມ້ລວມ ໄມ້ລວມນີ້ແຫຼະ. ເອີ ກາຢູ່ບໍ່? ເອີ ເຕົາອົບລະເອີ. ຂຸດດິນເອົາບໍ່? ຂຸດແຫຼະ. ໂອ້ ເປົ່າຂຸດ ຂຸດແລ້ວໂບກເອົາ. ຂຸດດິນນີ້ຄັກສຸດເລີຍພີ່ນ້ອງ ມັນຄັກກວ່າ ເຂົາເອີ້ນວ່າຄັກກວ່າຂີ້ເລື່ອຍເນາະແມ່. ໂອ້ ຂາກັບຕ້ອງໄດ້ເອົາເມືອແລ້ວພີ່ນ້ອງ ເປັນໄມ້ລວມ. ໜັກຢູ່ບໍ່? ເບິ່ງກ່ອນເດີ. ໂອ້ ໜັກສົມຄວນຢູ່ໃດ໋. ເອີ ໄດ້ເລື່ອງຢູ່ ໄດ້ເລື່ອງຢູ່. ເອົາ ນີ້ຄືບ້ານກະວະນ້ອຍພີ່ນ້ອງ ບ້ານກະວະນ້ອຍເດີ. ເອີ ມີ ເອົານັ້ນບໍ່? ກິນຂີ້ດິນເນາະ ບໍ່ສຸກ. ເອີ ຈັ່ງວ່າຫັ້ນແຫຼະ ມັນບໍ່ຮູ້ວ່າມັນແມ່ນຫຍັງ ຂີ້ດິນຫວາ. ມັນກໍເຂົ້າຢູ່ຫວາແຫຼະ. ຜ່າແລ້ວຖ່າຍເບິ່ງນະ. ມັນເຂົ້າຢູ່ບໍ່? ມັນຂີ້ດິນຕົວນີ້. ຂີ້ດິນຢູ່ນອກ ແຕ່ຢູ່ໃນມັນເປັນໂຕນາງ. ເອີ ເປັນດວງ. ດວງ. ເອົາ ຜ່າເບິ່ງດູໝາກໜຶ່ງນະ ບໍ່ສຸກ. ຜ່າເບິ່ງໝາກໜຶ່ງດູ. ຜ່າເບິ່ງດູ. ລອງຜ່າໃຫ້ແດ່. ຜ່າສະແດງວ່າກິນດິບເລີຍກໍໄດ້ບໍ່? ໄດ້. ເອົາ ລອງເບິ່ງ ລອງເບິ່ງ. ດຽວລອງເບິ່ງ ດຽວລອງເບິ່ງ. ພໍ່ກໍເຄີຍກິນຢູ່ບໍ່ພໍ່ ອັນໂຕນີ້? ເບົາບໍ່? ເອີ ໂຕເບົານີ້ ມັກຢູ່ບໍ່? ໃສ່ໄຂ່. ເອີ ເຮັດແນວໃດ? ສັບໆ ເຮົາກໍ ຈັ່ງແລ້ວກໍເປັນນາງ ແລ້ວກໍເປັນຂີ້ກໍຄືເກົ່າຫັ້ນແຫຼະ ເນາະ. ເອີ ເບິ່ງ ເພິ່ນຊິບໍ່ເອົາຂີ້ດິນມາຕົວະຂາຍເຮົາ. ຂອງປອມບໍ່? ເບິ່ງ ເອົາເບິ່ງກ່ອນ ເບິ່ງກ່ອນ. ມັນບໍ່ທັນອອກນະ. ເຮັດຂອງປອມເປັນຮູແຫຼະ. ນີ້ຂອງແທ້ນະ. ມາເບິ່ງດູ. ຫາກໍເຄີຍເຫັນນະ. ເອົາ ເບົາ ເພິ່ນເອົາເບົາ. ເພິ່ນມັກເບົາເນາະ. ເອົາ ນີ້ ເບິ່ງຫາ. ເອີ ອັນນີ້ເປັນຕົວດວງລະເບິ່ງ. ເປັນດວງ ເປັນໂຕຢູ່ໃນເລີຍ. ແມ່ຢາກເຮັດບໍ່ແມ່? ມັນເປັນອັນນີ້ເບິດຫວາ? ເອີ ບາງຮັງມັນກໍບໍ່ເປັນນາງ ບາງຮັງມັນກໍເປັນ ຍັງເປັນນ້ອຍກວ່ານີ້ແມ່ນບໍ່? ມັນໃກ້ຈະເປັນນັ້ນລະບໍ່? ເອີ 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 ກໍໂຕໃຫຍ່ເນາະ. ມັນກໍຍັງມີຂີ້ໜ້ອຍດຽວ. ໄດ້ຢູ່. ເອົາ ລອງເບິ່ງເອົາ ກິນເບິ່ງດູບໍ່ສຸກ. ໂອ້ຍ ບໍ່ກ້າກິນ. ເຂົາເວົ້າໄດ້ຢູ່ໄທໄດ້ ເຂົາເຮັດ. ເອີ ເຂົາວ່າວິຕາມິນເດ້. ກ້າກິນນະເຮົານະ ກິນແລ້ວແກງເຮົາ ແກງໃສ່ໄຂ່ມົດ ເນາະ. ເອົາໄປເອາະໃສ່ໄຂ່ມົດເນາະ. ເອີ ເອົາໄປ ອັນນີ້ ເອີ ຈ່າຍລະ ອັນນີ້ນິ້ມ ເອົາໄປ ດຽວລອງໄປໄວ້ ເອົາໄປທອດໃສ່ໄຂ່ລອງເບິ່ງ. ລອງເບິ່ງ ລອງເບິ່ງ ບາງເທື່ອແຊບ. ໄດ້ແລ້ວ ໄປເດີນເບົາເນາະ. ຕົວເບົາ ຕົວເບົາ. ໄປທາງໃດນີ້? ໄປດົງນາຄຳ. ຕົວນີ້ແມ່ນເຮົາ ເຮັດເຟສ. ແມ່ນລະ ໄປກ່ອນເດີ. ຕິດຕາມ. ມາຊື້ໝາກມ່ວງຊ່ອຍສາວກະວະ ສາວກະວະ. ໂອ້ຍ ຢ້ານ ດຽວ ມີບ່ອນນັ່ງກິນນຳບໍ່ນີ້? ມີຈ້າ. ເອີ ໃສ່ຖົງຢາງ. ສະບາຍດີສາວກະວະ ຜູ້ໜ້າຮັກອັນລືໂສມທີ່ສຸດໃນໂລກ. ງາມລື່ນບ້ານ. ເອີ ມື້ນີ້ເພິ່ນຂາຍເຄື່ອງດີແຮງ ແລ້ວລູກຄ້າກໍຫຼາຍແທ້ໆ. ໂອ້ຍ ຂ້ອຍວ່າຊິມີແຕ່ຂ້ອຍຜູ້ດຽວ ບໍ່ແມ່ນເດ້ນີ້ພີ່ນ້ອງເອີຍ. ປາດ ໂດຍ ພາເດີມາແຕ່ໃສ? ມາແຕ່ດອງບ້ານ. ຫຶ? ບ້ານນາຮີ. ບ້ານນາຮີບໍ? ຢູ່ໃສ? ຢູ່ບ້ານດອນ. ເອີ ເອົາ ມາ ໜ່ວຍເທົ່າໃດ? ສາມໜ່ວຍຫ້າ. ສາມໜ່ວຍ 5000 ຄືຂາຍຖືກແທ້. ສາມໜ່ວຍ 50. ເອີ ໂອ້ ມີບ່ອນນັ່ງອີກໄດ໋ພຸ້ນນະພີ່ນ້ອງພຸ້ນ. ມີຈ້າ. ປ້າ ມີບ່ອນນັ່ງອີກ. ເຈົ້ານີ້ກະ ໄປປ່ຽນໄດ້ບໍ່? ບໍ່ຈັກແນວຊິວ່າເລີຍ ບໍ່ຈັກແນວຊິເວົ້າ. ນີ້ເດ້ ຜູ້ບ່າວລະບໍ່ມີໃຜກ້າມາລົມລະ ຫາເງິນເກັ່ງໂພດ. ເອີ ເຂົາຢ້ານມາຈັກໜ້ອຍ ບັນຫາວ່າເກາະຫັ້ນນະ. ເອີ ບໍ່ແລະ ບໍ່ເປັນຫຍັງ. ຢາກໄດ້ຄົນມາໃຊ້ເງິນຊ່ອຍຢູ່ເນາະ. ເອີ ມາເຮັດກິນໃຫ້ໄດ໋. ບໍ່ ມາເຮັດກິນໃຫ້. ເອີ ເອົາ ດຽວເຮົາ ຊື້ໝູຊອຍເດີທຸກຄົນເດີ. ໝາກແຕງກໍມີເນາະ. ປ້າ ແຊບ. ຂາຍຫຍັງແຖມເຈົ້າຂອງຮ້ານນະ? ແຖມຖົງ. ແຖມຖົງ ໃສ່ຖົງ. ອ້າຍບໍ່ມັກໃສ່ຖົງເດ້. ອໍ ອຸ້ມມາເລີຍ. ອຸ້ມເອົາເລີຍ. ໃສ່ຖົງມັນບໍ່ແຊບ. ບໍ່ຕ້ອງໃສ່ຖົງ. ໃຈ ຫຍັງ? ຊື້ໝາກງໍ້. ຄືບໍ່ເອົາອ້າຍນີ້? ເອົາບໍ່? ເອົາບໍ່? ໜ ອເທົ່າໃດເອື້ອຍໃຫຍ່? ມີ 20. ໄປກິນຢູ່ໃສ? ໄປກິນຢູ່ເຮືອນ. ຄືບໍ່ກິນຢູ່ນີ້? ຢ້ານຂ້ອຍກິນນຳເບາະ? ຮະ? ເຈົ້າຢ້ານຂ້ອຍກິນນຳ? ບໍ່ຢ້ານ. ໝູ່ມາເຮືອນເບາະ? ໂອ້ຍ ແລ້ວລະບໍ່ໄດ້ກິນນຳແລ້ວເນາະ. ຄິດວ່າຊິມາເກາະກິນນຳສາວກາວະແຖວນີ້ຫວາ. ມາສາວກາວະຄ່າດອງຖືກ. ເອົາ ເຮົາມານັ່ງຖ້າເພິ່ນຢູ່ພີ້ພີ່ນ້ອງ ໃຫ້ເພິ່ນປາດມາໜ່ວຍໜຶ່ງ ປາດມາ. ບໍ່ ໃຫ້ເຈົ້າເລືອກໂລດ ຖ້າວ່າເຈົ້າເລືອກຖືກຕົວບົວແດງ ຂ້ອຍກໍປ່ຽນ. ຂ້ອຍຮູ້ໄອ້ຕຽງມາ ຂ້ອຍກໍເລີຍບໍ່ມ້ຽນມື້ນີ້ຫະ. ໂອ້ ແນວນັ້ນບໍ? ເອົາຖອກສະລົງຫັ້ນລະ ໃຫ້ຕົວງົວຕົວຄວາຍກິນລະເອີຍ. ເອົາ ດຽວເຮົາມານັ່ງຫຼິ້ນນຳນ້ອງໃຫຍ່ຈັກໜ້ອຍໜຶ່ງ. ມາຕັ້ງຄືນ້ອຍ ພໍດີນັ່ງເນາະ. ພໍດີ ພໍດີ. ໄປ ມັນໂລກສ່ວນໂຕ ບໍ່ວັກວົນວາຍກັບໃຜ. ອັນສວນໃຜນະໃຫຍ່? ສວນເຮົາຫັ້ນແຫຼະ. ປູກຫຍັງ? ໝາກແຕງ. ໝາກແຕງ ແຕງອັນນີ້. ດຽວພາອ້າຍໄປເບິ່ງເດີ ເບິ່ງເປັນຈັ່ງໃດ. ສາວອັນນີ້ຢູ່ພີ້ເນາະ. ປໍ ຕາມຫານາງສຸດທາງເດີນ ອັນນີ້ຈັ່ງເຫັນ. ເຈົ້າຄືບໍ່ມັກອອກສູ່ໂລກພາຍນອກ? ເຈົ້າເປັນຫຍັງເຈົ້າຈັ່ງບໍ່ມັກອອກໄປນອກ? ອ້າວ ເຮົາແພັກເຄື່ອງ ເຮົາຕອບ ແພັກແລ້ວລະ ຕອບແຊັດ. ຕອນນີ້ເຈົ້າມາເຮັດວຽກຕອບແຊັດຢ່າງດຽວແມ່ນບໍ່? ຕອບແຊັດແພັກເຄື່ອງ. ເອົາ ພີ່ນ້ອງ ບໍ່ແມ່ນແຕ່ຢູ່ອັນສາມຫຼ່ຽມທອງຄຳເດີ ຕອບແຊັດນີ້ ຢູ່ບ້ານກະວະເຂົາກໍຕອບຄືກັນ. ເຂົາກໍຕອບແຊັດຄືກັນເດີນີ້ເດີ. ຄັນຜູ້ໃດຖືກເຂົາເຈົ້າຕົວະເອົາເງິນເອົາຄຳ ເຮົາມາເບິ່ງໂລດນີ້ ຢູ່ບ້ານກະວະນີ້ ຢູ່ຮ້ານນີ້ເດີ. ເຂົາເຈົ້າຕອບແຊັດຢູ່ນີ້ ເຫັນບໍ່ນີ້? ບໍ່ແມ່ນຕອບແຊັດລະ ຕອບແຊັດລູກຄ້າທີ່ສັ່ງເຄື່ອງແມ່ນບໍ່? ແມ່ນ. ເອົາ ຂໍໃຫ້ໝານໆ ເຮັງໆ ຍິ້ມງາມໆ ບາດໜຶ່ງ ຊິໜີແລ້ວ ຊິໜີແລ້ວ ເລັວໆ ຍິ້ມ ໜຶ່ງ ສອງ ປາກແຕກບໍ່ຊ່ວງນີ້? ປາກແຕກ. ຖືກຜູ້ສາວເຂົາຕົບ ຖືກ. ເອົາ ເຮັງໆ ໝານໆ ລວຍໆ ຊັ້ນນະ. ເຂົາມີແຟນແລ້ວເດ້ພີ່ນ້ອງ ເຂົາຢູ່ກັບແຟນເຂົາເໝິດມື້ເລີຍ. ແຟນເຮົານີ້ ແຟນກໍເປັນຕາແພງ ເປັນຕາແພງ ຕະມຸຕະມິ. ຍອມ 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 ຍອມແລ້ວ. ຮ້ອນບໍ່? ຮ້ອນຈັງ. ໂອ້ໂຫ ແດງຂະໜາດເລີຍ. ໂອ້ຍ ປາດ ຢາກພາຫົວໃຈຂອງສາວກະວະ ມັນເປັນເພງຢູ່ ເຮົາຮ້ອງ. ອັນນີ້ບອກ FC ໄອ້ຕຽງເນາະ ເວລາຊື້ໝາກໂມນະ ໝາກໂມສົດຫຼືບໍ່ສົດ ຄືເບິ່ງຈາກອັນນີ້ເນາະ. ເຂົາຊິຕົວະວ່າສົດກະຢ່າ ຄັນເຮົາເບິ່ງອັນນີ້ມັນ ຄັນຄວັນ ຄັນຄວັນດຳໆ ແລ້ວບໍ່ສົດແລ້ວ. ແມ່ນ. ຄັນຄວັນແດງໆ ລະສົດແມ່ນບໍ່? ບໍ່ ຄວັນຂຽວ ອັນແບບຍັງບໍ່ນັ້ນແຫຼະ. ຄັນວ່າມັນດົນມັນກະຫ່ຽວ. ສົດໆ ໃໝ່ໆ ແບບວ່າມືສອງເນາະ ມືສອງແລ້ວມັນຫ່ຽວ. ຈັກມືສອງ ຈັກມືຫຍັງແຫຼະ ຈົນຫ່ຽວ. ອໍ ເອົາເບິ່ງ ອ້າຍອະທິບາຍກ່ອນ ພີ່ນ້ອງເອີຍ. ເວລາຢາກເບິ່ງວ່າແຕງໂມຂອງສາວກະວະສົດຫຼືບໍ່ສົດນີ້ ຕ້ອງເບິ່ງຄວັນເດີ. ແມ່ນແລ້ວ. ຄັນຄວັນດຳໆ ແລະບໍ່ສົດແລ້ວ. ຖ້າຄວັນຍັງແດງໆ ລະແມ່ນຍັງສົດຢູ່ເດີ. ສົດ. ຄ່າດອງກໍຊິ ປິດບໍ່ຮອດທິດ ອັນນີ້ຍັງບໍ່ຮອດທິດ. ຜ່າກໍປິດ ຜ່າເລີຍເນາະ. ເອົາ ຜ່າເລີຍ ຜ່າເລີຍ. ຍາຍຕຽງລາວຮ້າຍ ຄິດວ່າປາກເປັນອັນນັ້ນເລີຍ. ແບບຊີ້ໄດ໋ ເພິ່ນສະໄຕ ເທັກນິກຂອງເພິ່ນໄດ໋ ເທັກນິກຂອງສາວກະວະນີ້ ເປັນອັນນີ້ບັດນີ້ ຜິດເທັກນິກແລ້ວນີ້ ຖືກແກ່ນ. ເດ້ ພາໄປຈັບໄປເລີຍ ມັນຈຶ່ງອະລ່ອຍແບບ ມີລົດຊາດຂອງມັນ. ອະລ່ອຍ ຈຳລົດຊາດບໍ່ໄດ້ແມ່ນບໍ່? ເຄັມນິດໜຶ່ງ ອະລ່ອຍໄມ່ຊ້ຳ ຈຳສູດໄມ່ໄດ້ ເຄັມໆ ນິດໜຶ່ງ ເພາະມືເທີໄມ່ລ້າງ. ອັນນີ້ເວລາເຮົາກິນເຮົາກໍແບບ ອັນນີ້ປູກເອງບໍ່? ເປັນຫຍັງເຮົາຈຶ່ງຜ່າໃຫ້ລູກຄ້າ ປູກເອງບໍ່? ເພາະວ່າຜ່າໃຫ້ລູກຄ້າແບບນີ້ ເວລາລູກຄ້າຈັບກິນແລ້ວກໍງ່າຍ ສະບາຍ ບໍ່ຄືເຮົາຜ່າກະຕ່ອນກະຕ່ອນ. ລອງປ້ອນເບິ່ງດູ ລອງປ້ອນແມ່ຄ້າເບິ່ງດູ ປ້ອນເຈົ້າຂອງ ງ່າຍບໍ່? ແມ່ຄ້າເຂີນໄດ໋ ລອງເບິ່ງ ຄັ້ງແລກໃນຊີວິດບໍ່ມີໃຜປ້ອນ. ລອງເບິ່ງ. ໂອ້ ເຂີນເຮົາ. ແຊບບໍ່? ອ່ະ ແຊບບໍ່? ລອງເບິ່ງ. ອ່ະ ແທນໆໆ ຕຶງໆ ອ່ະ ສະໂລໂມຊັນ ເລັວໆ. ໂອ້ຍ ຄວາມຮັກມັນຫວານຊື່ນ ນັ້ນນະ. ເອົາ ຈົບຂ່າວ. ອັນໝາກໂມນີ້ຊື້ຢູ່ໃສ ນ້ອງໃຫຍ່? ຫຶ? ຊື້ຢູ່ໃສ? ຫວານເນາະ. ຊື້ຢູ່ໃສ? ແມ່ນຫວາ? ຫວານ. ຄືບໍ່ພາອ້າຍໄປເລືອກເອົາຢູ່ສວນເລີຍ? ເບິດລະ ບິດເບິດລະ. ຫວານ. ປູກເອງ ປູກເອງຂາຍເອງ ປູກເອງຂາຍເອງກິນເອງ. ຍອມຮັບວ່າປີນີ້ເປັນໝາກທີ່ແບບຫວານ. ຫວານ ແລ້ວກະເຈົ້າໃສ່ໃຈເດ້. ຄິດວ່າພໍ່ໄປໃສວະ ຄືບໍ່ເຈີລາວຈັກບາດ? ບໍ່ເຈີລາວໄປ ແຕ່ລາວມັກເບິ່ງຄລິບເຈົ້າ ກັບຄລິບອັນອ້າຍແກ້ວນີ້ລາວມັກເບິ່ງ ແລ້ວກໍຟັງອີກ. ອີ່ຫຼີໄດ໋ ລາວມັກເບິ່ງອ້າຍແກ້ວ ເວລາເອົາສາວລົງນະ ໂອ້ຍ ລາວມັກເບິ່ງຄລິບອ້າຍແກ້ວ. ຖືກໃຈພີ່ນ້ອງ. ໂອ້ ຫວານ ຫວານແຮງ ຫວານແຮງ ຫວານ ຫວານຫຼາຍ. ເອົ້າ ຈັ່ງໃດກໍມາແວະອຸດໜູນເພິ່ນເດີພີ່ນ້ອງເດີ. ແຕ່ວ່າເນາະ ແຊບຫຼາຍ. ເຮົາກໍປູກປີນີ້ປີແລກ ແຕ່ເກົ່າເນາະ ເຮົາຂາຍມື້ທຳອິດ ມັນຊິມີໂຕບໍ່ສຸກແມ່ນບໍ່ ເຮົາປູກ ເຮົາປິດມື້ທຳອິດນະ. ອັນນີ້ຫາສຸກທຸກໝາກ ແດງທຸກໝາກແບບນີ້ເລີຍ ຮັບປະກັນເລີຍປີນີ້ຫາ. ແຕ່ລະປີເຮົາບໍ່ກ້າຮັບປະກັນ. ປີໜ້າລະໃຫ້ທຸກໝາກບໍ່ມີເມັດເດີ. ບໍ່ມີເດ້. ແດງຫວານ ແລ້ວບໍ່ມີເມັດປີໜ້າ. ອັນນີ້ກໍຖືວ່າເມັດນ້ອຍເດ້. ເມັດບໍ່ຫຼາຍ. ຫວານດີເດ້ ກອບໆ ກາຣັນຕີໄດ້ເລີຍພີ່ນ້ອງ ຄືຫວານໆ ກອບໆແທ້. ແຊບອີ່ຫຼີ. ແຊບບໍ່ໄອ້ຕຽງ? ແຊບ. ມັນກອບ ແລ້ວກໍຫວານແບບຄ້າຍໆຄືອັນນ່າ ໃສ່ສານເຄມີອັນໃດອັນໜຶ່ງລົງໄປ. ບໍ່ໄດ້ໃສ່ ໃສ່ຂີ້ງົວ ໃສ່ຂີ້ງົວລ້ວນ ໆ. ປ້ານີ້ ຂີ້ງົວນີ້ກໍເຂັ້ມຂຸ້ນອີ່ຫຼີເນາະ. ອ້າວ ເຮົາໃສ່ຂີ້ງົວຫຼາຍ ເຮົາປຸງແບບປຸງຂີ້ງົວຫັ້ນນະ. ປຸງຂີ້ງົວ. ເອີ ກ່ອນເຮົາຊິປຸງ ເຮົາກໍໃສ່ຂີ້ງົວກ່ອນ ແລ້ວກໍອັນນັ້ນເລີຍ. ແຕ່ວ່າມັນກອບຄັກເລີຍນະ. ປົກກະຕິເຮົາກິນໝາກໂມນີ້ນະ ຖ້າເຮົາຊື້ຢູ່ຮ້ານທົ່ວໄປເນາະ ຢູ່ຮ້ານນັ້ນນະ ແມ່ນ ຢູ່ຮ້ານນັ້ນ ແຕ່ບໍ່ເວົ້າເລື່ອງຮ້ານໃດ ຮ້ານນັ້ນ ມາແລ້ວມັນຈະເລະໆແຫຼວໆເນາະ ບ່ອນໃນມັນນີ້ພີ່ນ້ອງ ບໍ່ຕຽງເວົ້າເລີຍ. ອັນນີ້ຫັກເນາະ ຫັກໂຊລູກຄ້າເນາະ. ໂອ້ ແບບເດ້ງດຶງເລີຍນະ. ແທ້ເດ້ ໝາກໂມຜູ້ສາວ 14 15 ປະມານນັ້ນລະ. ແຕ່ຄົນຂາຍລະບໍ່ປານໃດເນາະ. ເຕັກນິກການເລືອກໝາກໂມເພິ່ນເນາະ ເພິ່ນຈະບອກເລີຍແມ່ຄ້າ ຈາກແມ່ຄ້າເລີຍເນາະ. ເພິ່ນບອກວ່າໝາກໂມອັນນ່າ ບ້ານກະວະນີ້ ຟັນມັນຊິແດງໆ ແລະມັນສົດ. ປາດ ໂຕລູກຄ້າເພິ່ນເຍອະແຍະເລີຍ. ມີເງິນຊິໄປເບິ່ງວ່າ ຈົ່ມບໍ່ໄດ້ເຫັນອັນເຮືອໃຫຍ່. ໄປ ອ້າຍໄປກ່ອນບັດນີ້ເດີ ພາລະກິດຍັງຢູ່ໄກ. ເອົາ ຜູ້ໃດກາຍໄປກາຍມາກໍແວະຊື້ຊ່ອຍເພິ່ນເດີພີ່ນ້ອງເດີ. ສາວໃຫຍ່ຂາຍຖືກ ຖືກອີ່ຫຼີ ຖືກຈົນບໍ່ມີເງິນຈ່າຍແລ້ວ. ໄປ ເອົາ ສາວໃຫຍ່ ຈັ່ງໃດກໍເພິ່ນປູກເອງພີ່ນ້ອງ. ໂອ້ ຜູ້ໃດ ແມ່ນໃຜອັນນ່າ ຍຸມໆຢູ່ພຸ້ນ. ເອີ ເມະຫະນະ. ວ້າ ສວນເພິ່ນສຸດລູກຫູລູກຕາເລີຍ. ໂອ້ຍ ຜູ້ໃດຊິເປັນລູກເຂີຍນີ້ ຄິດຍາກຢູ່ເດ້ນີ້. ຄິດຍາກຢູ່. ເອີ ເຮົາກໍຍັງຄິດຍາກຢູ່ ເນາະ ວ່າໃຜຊິເອົາເຮົາ. ໂອ້ ປາດໂຕ ສວນຮອດພຸ້ນເດ້ພີ່ນ້ອງເອີຍ ສວນເພິ່ນເດ້ ສຸດພຸ້ນເລີຍເດ້. ປາດ ສະອອນເນາະ. ເອົາ ຈັ່ງໃດກະແວະຫຼິ້ນພີ່ນ້ອງເອີຍ ຢູ່ບ້ານກະວະເນາະ. ດຽວເຮົາເດີນທາງໄປຕໍ່ອີກພີ່ນ້ອງ. ເປົ້າໝາຍຂອງພວກເຮົາຄືດົງນາຄຳ. ໂອ້ ຢູ່ນີ້ເຂົາເຈົ້າປູກໝາກໂມຫຼາຍເດ້ພຸ້ນນະ. ທາງພຸ້ນກະແມ່ນໝາກໂມແມ່ນບໍ່? ພຸ້ນ ໂອ້